ໜ່ວຍພັກຮາກຖານກົມອຸຕຸນິຍົມ ແລະ ອຸທົກກະສາດ ປ່ອນບັດເລືອກເອົາສະມາຊິກພັກເຂົ້າຮ່ວມກອງປະຊຸມໃຫຍ່ຜູ້ແທນອົງຄະນະພັກກະຊວງກະສິກຳ ແລະ ສິ່ງແວດລ້ອມ ຄັ້ງທີ 7. ໃນວັນທີ 15 ກັນຍາ 2025 ໜ່ວຍພັກຮາກຖານກົມອຸຕຸນິຍົມ ແລະ ອຸທົກກະສາດ ໄດ້ຈັດກອງປະຊຸມສະມາຊິກພັກເພື່ອເລືອກຕັ້ງຜູ້ແທນສົມບູນ ແລະ ສຳຮອງ ເຂົ້າຮ່ວມກອງປະຊຸມໃຫຍ່ຜູ້ແທນອົງຄະນະພັກກະຊວງກະສິກຳ ແລະ ສິ່ງແວດລ້ອມ ຄັ້ງທີ 7 ໂດຍການເປັນປະທານຂອງສະຫາຍ ຈັນທະເນດ ບົວລະພາ ຄະນະປະຈຳພັກກະຊວງ, ຮອງລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ. ເຂົ້າຮ່ວມມີສະຫາຍ ວິລະສັກ ຈຸນດາລາ ເລຂາໜ່ວຍພັກຮາກຖານ, ຫົວໜ້າກົມອຸຕຸນິຍົມ ແລະ ອຸທົກກະສາດ, ສະຫາຍຮອງຫົວໜ້າກົມຈັດຕັ້ງ, ສະມາຊິກພັກພາຍໃນໜ່ວຍ ແລະ ແຂກທີ່ຖືກເຊີນເຂົ້າຮ່ວມ. ໃນກອງປະຊຸມ, ສະຫາຍ ວິລະສັກ ຈຸນດາລາ ໄດ້ຂຶ້ນຜ່ານມະຕິຕົກລົງວ່າດ້ວຍການອະນຸມັດເປີດກອງປະຊຸມສະມາຊິກພັກຂອງໜ່ວຍພັກຮາກຖານກົມອຸຕຸນິຍົມ ແລະ ອຸທົກກະສາດ. ຈາກນັ້ນ, ສະຫາຍ ວິພັນໄຊ ຈັນສະໝຸດ ຮອງຫົວໜ້າກົມຈັດຕັ້ງ ໄດ້ຜ່ານມາດຕະຖານ ແລະ ເງື່ອນໄຂຂອງຜູ້ແທນສົມບູນ ແລະ ຜູ້ແທນສຳຮອງເຂົ້າຮ່ວມກອງປະຊຸມໃຫຍ່ອົງຄະນະພັກກະຊວງກະສິກຳ ແລະ ສິ່ງແວດລ້ອມ. ແລະ ໃນທີ່ປະຊຸມໄດ້ດຳເນີນຂະບວນການປ່ອນບັດເລືອກຕັ້ງຕາມຂັ້ນຕອນທີ່ໄດ້ມີການກຳນົດໄວ້ຕາມລະບຽບການ ແລະ ສະມາຊິກພັກທັງໝົດໄດ້ພ້ອມກັນໃຊ້ສິດປະຊາທິປະໄຕຂອງຕົນ ປ່ອນບັດຄັດເລືອກເອົາຜູ້ແທນສົມບູນ ແລະ ຜູ້ແທນສຳຮອງ ເຂົ້າຮ່ວມກອງປະຊຸມໃຫຍ່ຜູ້ແທນອົງຄະນະພັກກະຊວງກະສິກຳ ແລະ ສິ່ງແວດລ້ອມ ຄັ້ງທີ 7 ເຊິ່ງມີຜູ້ລົງສະໝັກເຈັດສະຫາຍ, ສາມາດເລືອກໄດ້ສີ່ສະຫາຍ, ໃນນີ້ ຜູ້ແທນສົມບູນສາມສະຫາຍ ແລະ ຜູ້ແທນສຳຮອງໜຶ່ງສະຫາຍ. ໂອກາດດັ່ງກ່າວ, ສະຫາຍ ຈັນທະເນດ ບົວລະພາ ໄດ້ໃຫ້ກຽດໂອ້ລົມໃຫ້ຮູ້ວ່າ ກອງປະຊຸມໃນຄັ້ງນີ້ແມ່ນຜົນສຳເລັດໃນເບື້ອງຕົ້ນ, ຄະນະໜ່ວຍພັກຮາກຖານຍັງຈະຕ້ອງໄດ້ສືບຕໍ່ຈັດຕັ້ງປະຕິບັດຫຼາຍໜ້າວຽກ ເພື່ອເປັນການກະກຽມໃຫ້ແກ່ການດຳເນີນກອງປະຊຸມໃຫຍ່ຂອງຮາກຖານພັກ ໃຫ້ສຳເລັດຕາມຄາດໝາຍທີ່ວາງໄວ້. ບັນດາຜູ້ແທນສົມບູນທັງສາມສະຫາຍ ແລະ ສຳຮອງໜຶ່ງສະຫາຍ ທີ່ໄດ້ຮັບຄັດເລືອກເປັນຕົວແທນສະມາຊິກພັກທັງໝົດຂອງໜ່ວຍພັກຮາກຖານກົມອຸຕຸນິຍົມ ແລະ ອຸທົກກະສາດ ຕ້ອງຍົກສູງຄວາມຮັບຜິດຊອບໃນການເຂົ້າຮ່ວມກອງປະຊຸມ ແລະ ໃຊ້ສິດຂອງຕົນຢ່າງເຕັມສ່ວນ ບົນພື້ນຖານຖືກຕ້ອງຕາມລະບຽບຫຼັກການກຳນົດ, ທັງເອົາໃຈໃສ່ຕິດຕາມວາລະການດຳເນີນກອງປະຊຸມໃຫຍ່ຂອງອົງຄະນະພັກກະຊວງກະສິກຳ ແລະ ສິ່ງແວດລ້ອມຢ່າງເປັນປົກກະຕິ, ພ້ອມທັງຍົກສູງຄວາມເປັນເຈົ້າການປະຕິບັດໜ້າທີ່ການເມືອງດ້ວຍຄວາມຮັບຜິດຊອບສູງ ແລະ ມີຜົນສຳເລັດຢ່າງຈົບງາມ.